ບໍ່ຈື່. ໂອ້ ໝົດໄດ້ຍັງ? ໂອ້ ຍັງ. ເປັນກະຈີຂີ້ຄວາຍ ໝົດແລ້ວ ເຄິ່ງກະລະມັງ. ນີ້ກໍບໍ່ມີ ຄືມັນຊິບໍ່ມີຂີ້ງູເລີຍ. ດຽວຫາເບິ່ງໂຕໃຫຍ່ໆກ່ອນ ມັນຊິມີບໍ່? ຖ້າມັນມີຂີ້ ມັນກໍສີດຳໆເຕັມກົ້ນເລີຍ. ອັນນີ້ກໍໜ້າຈະບໍ່ມີ ເພາະວ່າອັນນີ້ມັນເຫຼືອງໆ ມັນຄືຊິບໍ່ມີຂີ້ງູ. ດຽວມາເບິ່ງກັນ. ນີ້ບໍ່ມີ ມີແຕ່ມັນ. ມີແຕ່ມັນ ບໍ່ມີຂີ້. ຊິມາໃສ່ເກີ ໃສ່ແປ້ງນົວ. ສຸກເປັນທີ່ຮຽບຮ້ອຍ. ເຮົາກໍຊິມາພັນແມງກຸດຈີທີ່ເຮົາຂົ້ວໄປມື້ກີ້ນີ້. ນີ້ ຜັກອີເລືອດ ຜັກອີ່ຫຍັງແຫຼະ ຜັກກະໂດນ ຜັກຕິວ ສົ້ມຕິວ ກໍມີຫຍັງແດ່ ມີຢູ່ສາມຢ່າງ. ເຮົາກໍຊິມາພັນໃສ່ແມງກຸດຈີ. ຢ່າມາໃກ້ໆ ຊິມາພັນໃສ່ແມງກຸດຈີບາດນີ້. ໂອ້ຍ ຫຼາຍ. ຊິມາຄຸຍໃສ່ແຈ່ວນະ. ແຊບ. ຊິມາເບິ່ງນ້ອງຊາຍພັນ ວ່າຊິພັນຈັ່ງໃດ. ໂອ້ ມີເທັກນິກການພັນອີກ. ໂອ້ ຊຽນກິນແມງກຸດຈີໂຕນີ້ ພຸ້ນນະ. ງຽບເຂົາໃຫ້ ປາດໂທ້ ແຊບບໍ່ແລະ? ແລ້ວກໍຮູ້ວິທີພັນແມງກຸດຈີນຳນ້ອງ. ແມງກຸດຈີ ລອງເຕ້. ນີ້ ມີຜັກອີເລີດ ມີຜັກຕິວ ຜັກກະໂດນກະບົ້ງກິນ ແລ້ວຄ່ອຍກິນນຳຫຼັງບົ້ງ. ເຮັດຄືນ້ອງເຮັດເບິ່ງກ່ອນນະ. ເອີວ່າ ຄັກໆ ໃສ່ແຈ່ວ. ສ່ຳນີ້ກໍເຜັດລະ. ໂອ້ຍ ກຸຍແຈ່ວ. ໂອ້ ແຈ່ວກະ ເຜັດບໍ່ເຜັດເບິ່ງອັນນະ. ໂອ້ຍ ເບິ່ງ.